ສະບາຍດີ ມື້ນີ້ມາຢູ່ກັບແກ້ມບຸມຊາວລາວ. ປ້າ ດົນແລ້ວເນາະທຸກຄົນ ບໍ່ໄດ້ເຮັດວິດີໂອ. ມາມື້ນີ້ເຮົາມາຢູ່ອັນນ່າ ຮ້ານອັນເອື້ອຍຮັກເນາະ ທີ່ວ່າເພິ່ນຂາຍລົດໄຟຟ້າ. ແຕ່ວ່າຊ່ວງນີ້ຫັ້ນລົດບໍ່ມີຈັກຄັນລະເດີ ເພາະວ່າໄດ້ຂາຍດີໆ ເພາະຊ່ວງນີ້ນ້ຳມັນແພງລະ ຄົນລາວເຮົາຫັນກັນມາໃຊ້ລົດໄຟຟ້າຫຼາຍໆເນາະ. ນີ້ ແລະ ອັນນີ້ຈະເປັນທາງຫຼັງເນາະ ໂຊຣູມສ້ອມລົດນີ້ ສ່ວນຫຼາຍມີແຕ່ລົດນ້ຳມັນເດ້ທຸກຄົນ. ນີ້ ມາສ້ອມລົດ ແລະ ຕອນນີ້ເຮົາກັບໝູ່ຊິພາກັນໄປເຮືອນຄົວເນາະ ຊິໄປຕຳໝາກຫຸ່ງກິນ ຖ້າເອື້ອຍຮັກ ເພາະວ່າລາວໄປອອກກຳລັງກາຍມາເນາະ ໄປຫຼິ້ນນຳລາວ ແລ້ວລາວວ່າໃຫ້ນັ່ງຫຼິ້ນຖ້າ. ນີ້ທຸກຄົນ ລົດບັກຫຼາຍໆນີ້ ນີ້ ຕອນນີ້ຢູ່ໄທກະອັນ ນ້ຳມັນຄືຊິແພງຄືກັນເນາະ ກະຂາດເຂີນຄືກັນ. ມາທຸກຄົນ ມື້ນີ້ເຮົາກັບໝູ່ຊິພາກັນຕຳໝາກຫຸ່ງເນາະ ກິນ. ນີ້ເຄື່ອງຢ່າງ ເຮົາຈະມາເບິ່ງຕູ້ເຢັນມີຫຍັງແດ່. ຕຳມະລຸງ ກໍບໍ່ເຫັນໝາກຫຸ່ງເຮີ້ຍ ເດສລີ ກໍເຕັມແຕ່ຜັກ. ອັນນີ້ບໍ່ແມ່ນຫວາ ສາວຫົວພັນເນາະ. ຈ້າ. ອູ້ ກຳລັງເຮັດຫຍັງ? ປອກໝາກຫຸ່ງ. ປອກໝາກຫຸ່ງ. ຂໍສຳພາດແດ່ ຮູ້ສຶກແນວໃດກັບອັນນ້ຳມັນແພງນີ້ນະ ໄດ້ໄປຕໍ່ຄິວບໍ່? ຫຼັບສະບາຍຫຼາຍ ບໍ່ໄດ້ຄິດຫຍັງເລີຍ ເພາະວ່າລົດຂ້ອຍເຕັມຖັງ. ເຮີ້ຍ ເຕັມຖັງມັນກໍຊິມີມື້ເບີດ. ແນວໃດ ຂີ່ລົດໄຟຟ້ານີ້ ຂີ່ລົດນ້ຳມັນ. ໂອ້ຍ ຊິປ່ຽນແລ້ວເດີ ຊິປ່ຽນຄ້າຍແລ້ວເດີ ຊິປ່ຽນມາເອົາໄຟຟ້າແລ້ວ. ຄືເຂົາວ່າແຫຼະ ຕໍ່ນ້ຳມັນ 2 ຊົ່ວໂມງ ຊາດໄຟຟ້າ 30 ນາທີ. ແຕ່ກໍມັນກໍມີຂໍ້ດີຂໍ້ເສຍຕ່າງກັນເນາະ ແລ້ວກັບໃຜມັກ ເພາະບາງຄົນກໍຍັງບໍ່ເປີດໃຈໃຫ້ໄຟຟ້າ. ແຕ່ວ່າ ໂອ້ ຍຸກນີ້ນີ້ ໄຟຟ້າຕອບໂຈດສຸດລະ. ແມ່ນແລ້ວ ເພາະວ່າກໍຫຼາຍຄົນຫັນມາໃຊ້ໄຟຟ້າແດ່ຊີ້ນະ ເພາະນ້ຳມັນມັນກໍຂຶ້ນ ຂຶ້ນ ຂຶ້ນຕະຫຼອດນີ້ແຫຼະ ມັນກໍບໍ່ມີມື້ລົງເນາະ ມັນບໍ່ລົງດອກ ແມ່ນບໍ່? ຂຶ້ນບໍ່ວ່າ ແຕ່ປະເດັນມັນບໍ່ມີຂາຍ. ແມ່ນ ຄືອັນດຽວນີ້ຫັ້ນ ດຽວຈັກໜ້ອຍມີເງິນກໍຊິບໍ່ມີອັນນ້ຳມັນຂາຍ. ແມ່ນ ນ້ຳມັນໃຫ້ຊື້. ຄືອັນມື້ວານຄືກັນ ໄປຕໍ່ອັນນ່າ ນ້ຳມັນ ໄປຕໍ່ຄິວເຕີມນ້ຳມັນນະທຸກຄົນ ກໍປ້າ ທັງຮ້ອນ ແລ້ວກໍອັນ ທັງຮ້ອນ ແລ້ວກໍອັນອີ່ຫຍັງເກາະ ແຍ່ກັນນະ ມັນຫຼາຍຄົນເດ້ທຸກຄົນ ສາມສີ່ປ້ຳ ສ່ວນຊິໄດ້ເຕີມເນາະ. ຊ່ວງນີ້ຫັ້ນບໍ່ໄດ້ເຮັດຢູທູບທຸກຄົນ ບໍ່ແມ່ນລືມກັນເບິດແລ້ວບໍ່ຈັກ ເພາະມີວຽກແດ່ເນາະ ແລ້ວກະບໍ່ທັນໄດ້ເຮັດ ເພາະຢູທູບມັນບໍ່ມີອັນແບບວ່າໝູ່ອີ່ຫຍັງຫັ້ນນະ ມັນກະບໍ່ວ່າງ ກໍເລີຍວ່າຕັດສິນໃຈລອງຊິມາເຮັດເບິ່ງ ແລ້ວກະຊິມາຕຳໝາກຫຸ່ງກັບໝູ່ແດ່. ມື້ໜ້າເຮົາໄປເຮັດຄລິບ ມື້ໜ້າແມ່ນ ມື້ໜ້າເຮົາຊິໄປຫາໜໍ່ທຸກຄົນ ເພາະຊ່ວງນີ້ຫັ້ນມີໜໍ່ອີ່ຫຍັງເກາະ ໜໍ່ຂົມຫວານ ມີໜໍ່ຂົມ ໜໍ່ຂົມ ໜໍ່ຫວານເນາະ. ຢູ່ແຖວໃດມີ? ຫົວພັນ. ໂອ້ ແຖວຫົວພັນ ໄກແທ້ ກູຊິໄດ້ໄປຫາໜໍ່ຢູ່ຫົວພັນ ກູຊື້ກິນດີກວ່າ. ເພື່ອ FC ເດ້ ມັນຕ້ອງ ເພື່ອ FC ເນາະ. ໂອ້ ແຕ່ວ່າຢູ່ບ້ານອັນຂອງອັນແກ້ມບຸມນີ້ນະ ບໍ່ມີໄດ້ອັນພວກໜໍ່ຂົມ ໜໍ່ຫວານອີ່ຫຍັງ ສ່ວນຫຼາຍມັນຈະມີແຕ່ໜໍ່ອັນ ໜໍ່ໄມ້ເຫ້ຍຫັ້ນນະ ເພາະມັນເປັນເຂດແບບບໍ່ຄ່ອຍມີໜໍ່ພວກອັນນັ້ນ ຂະໜາດໜໍ່ໄຫຼກໍຍັງບໍ່ມີກໍ ເຂດນີ້ນະ. ໂອ້ ສຳເໜີຫຼາຍແຮງ ຜູ້ໃດຢາກເຫັນແກ້ມບຸມລອງຫາໜໍ່ເດີ ຄອມເມັນມາ. ເພາະສອງສາມຄລິບແລ້ວເຮັດຄລິບອັນຫາໜໍ່ນະ ເຂົາເຈົ້າກໍມັກເນາະທຸກຄົນນະ. ນີ້ປອກແລ້ວລະບໍ່? ແລ້ວເຮົາຊິໄປຕຳເຄື່ອງປຸງເນາະ ໃນຜູ້ສາວ. ໂອ້ຍ ງາມແທ້ ມື້ໜ້າເຮົາໄປຫຼິ້ນໄທເນາະ ເອົາລົດມຶງໄປເລີຍ. ໂອເຄ. ດຽວນີ້ອັນບໍ່ໄດ້ໄປດົນ ບໍ່ແມ່ນອັນເກືອບຈະປີແລ້ວບໍ່ທຸກຄົນ? ບໍ່ແມ່ນ ໄປວຽດບໍ່ໄດ້ບໍ່? 5-6 ເດືອນ ໄປວຽດບໍ່ໄດ້ບໍ່? ຈັກໄປໄທກ່ອນນະ ໄປຫາ FC ກ່ອນ ເຮົາຊິໄປໄທ ເຮົາຊິອັນເອົາລົດໝູ່ຂ້າມອັນແດນເນາະ. ຢາກໄປຫາຫົວໃຈຢູ່ວຽດກ່ອນນະ. ອັນດຽວນີ້ເພິ່ນມີຜູ້ບ່າວຢູ່ໃສ ສຳພາດແດ່ນະ. ອັນນີ້ຜູ້ສາວກຳລັງຝັກມະລະກໍ ອາຫານຂອງເຮົາ. ອັນນີ້ກໍຈະເປັນອາຫານຈີນ. ໂອ້ ມີກ້ອຍຫອຍເດ້ພີ່ນ້ອງນີ້. ອັນນີ້ແມ່ນເອື້ອຍຮັກລາວໃຫ້ອັນເພິ່ນເຮັດຖ້າເນາະ ແລ້ວເຮົາຖ້າລາວອັນ ອັນນີ້ກໍຈະເປັນປີ້ງ ຊິຖ້າລາວອັນເລີກອັນ. ມາທຸກຄົນ ຕຳແລ້ວລະເນາະ ບໍ່ແມ່ນຕຳແລ້ວ ຟັກແລ້ວແລ້ວ ແລ້ວເຮົາຈະມາຕຳ. ອັນນີ້ຈະມີໝາກເຜັດ ແລ້ວກໍກະທຽມ ຜົງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເອົາເຜັດບໍ່ຕົ້ນ? ເຜັດບໍ່? ກິນເຜັດໄດ້ບໍ່? ຊິໃສ່ສາກຢູ່ໃນ ໂອ້ຍ ຂັບຫົວ ເອົ້າ ໂອ້ຍ ໂອເຄ ອັດຢູ່ນີ້ ກຳລັງຕຳ ແດດເຂົ້າຕາເລີຍ ແຫ້ງໆ ຢາກນອນ ຂ້ອຍນອນແຮງ ໂອ້ຍ ໃສ່ເກືອໜ້ອຍໜຶ່ງ ນ້ຳຕານ ໃຈເຢັນ ຫຍັບອອກອີກ ມັນອັນນັ້ນດອກໄຟ ມັນເລື່ອງຫວາ ມັນມົວໆ ຍົກຂຶ້ນໜ້ອຍໜຶ່ງ ໃສ່ໝາກເລັ່ນແລ້ວກໍ ໂອ້ຍ ໃສ່ໝາກນາວ ມັນມົວດອກໄຟ ໃສ່ປາແດກແດ່ເນາະ ສົດຊີມເດີ ແຊບ ແຊບ ຜູ້ບ່າວນ້ອຍຊີມ ໂຄເລ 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 ຫຼັງຈາກນັ້ນກໍໃສ່ປາແດກໜ້ອຍໜຶ່ງເນາະທຸກຄົນ ໃສ່ເບິດເລີຍ ມາ ນີ້ມັນຊິບໍ່ຫຼາຍດອກ ບອບบี้ ມັນເປັນຫຍັງຫລອ? ມັນຫັ້ນ ວ້າວ ຄືຊິບໍ່ເຜັດ ເອີຍ ຢາເຜັດຫຼາຍບໍ່ໄດ້ ກິນຢາເຈັບກະເພາະ ໃສ່ບໍ່ຮອດຫ້າໜ່ວຍຊັ້ນນະ. ໂອ້ຍ ອັນຕຳໝາກຫຸ່ງຕ້ອງໃສ່ຖົ່ວດິນຫວາ? ບໍ່ຮູ້ ຊີມດູ ຊື່ແມ່ ຊີມແມ່ເຮັດປຸງ ເອົາຊິ ຄືວ່າຫອມແທ້ ໂຄດນົວ ນົວຫວາ? ແປ້ງນົວດີລະ ຖົງໜຶ່ງບໍ່ໝົດ ເຜັດ ມັນຄືບໍ່ຍົວໃຫ້ມັນປຽກເລີຍ ເຜັດຈາງໆ ບໍ່ ໃສ່ນ້ຳປາບໍ່? ພໍດີເນາະ ນ້ຳປາໜ້ອຍໜຶ່ງ ປາແດກຄືບໍ່ກວາ ອຸ້ຍ ປາແດກຫຼາຍແລ້ວ ແຕ່ກໍໃສ່ໄປຫຼາຍໆ ແຕ່ຢາກເຜັດເນາະ ໃສ່ແລ້ວ ເອີຍ ບູມມາໃສ່ໜ້ອຍດຽວ ດີແຕ່ເອີຍ ບູມມາໃສ່ອີກ ມາເຜັດຫັ້ນນະ ແຊບແລ້ວ ແຊບແລ້ວ ບໍ່ແຊບລະຕີເດ້. ຫວານ ຫວານແປ້ງນົວ ບໍ່ ເຮີ້ຍ ກິນລະ 100 ໂຕຊິຫວາ ເບິ່ງແມ່ກິນຫາຍັງເຫັນເລີຍ ມັນຈະຫາຍໂຕ ມີສະຫຼັດ ມີກະຫຼ່ຳບໍ່? ມີໝົດ ຢູ່ຕະຫຼາດ ໂອ້ຍ ກະແທ້ຢູ່ຕະຫຼາດມີ ຕູ້ເຢັນ ຕູ້ເຢັນ ບໍ່ຮູ້ ອູ້ ທຸກຄົນ ນີ້ ໜ້າຕາຕຳໝາກຫຸ່ງຂອງຂ້ອຍ ໂອ້ຍ ຫອມ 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 ວັນນີ້ກໍເດີທຸກຄົນ ຝາກທຸກຄົນກົດໄລກົດແຊເປັນກຳລັງໃຈໃຫ້ແກ້ມບຸ້ມແດ່ເດີ ແລ້ວກໍຈະເຮັດຄລິບຕໍ່ໄປ ບາຍບາຍ ຈະໄປກິນກ່ອນ ມາຊີມ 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 ເບິ່ງດູ ຊີມດູ ຖ່າຍຍ່ອງອີກເດີ ເປັນຈັ່ງໃດເນາະ ເປັນໃດ ແຊບບໍ່? ຖ້າໝູ່ຂ້ອຍເປີດຮ້ານນີ້ ແຕ່ລະຮ້ານນະເຈັງ ບໍ່ຢາກເປີດຊື່ໆ ຢ້ານເຈັງ ບໍ່ແມ່ນ ຮ້ານເຂົາຊື່ເຈັງ ເວີຍ ແມ່ນຫວາ ເອົາມາ ຈັບກ້ອງໃຫ້ແດ່ເນາະ ນີ້ເດ້ທຸກຄົນ ຊີມຝີມືຕົວເອງ ແຕ່ຢ່າເປີດຮ້ານເດີ ດຽວອັນເຂົາຊິບໍ່ໄດ້ຂາຍ ເຂົາຊິໄດ້ປິດ ເຂົາຊິສັ່ງ ແຊບ ເຜັດໜ້ອຍໜຶ່ງ ແຊບ ແບບນີ້ແຫຼະ ຂໍຕົວໄປກິນກ່ອນເດີ ມີຫຼາຍອາຫານຢູ່ ເຮົາຊິພາກັນກິນຢູ່ນອກທຸກຄົນ. ສຳລັບຄລິບນີ້ຂໍລາໄປກ່ອນເດີ ຝາກທຸກຄົນກົດໄລກົດແຊເປັນກຳລັງໃຈໃຫ້ເດີ. ບາຍ.